ໜ່ວຍພັກທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງຜົ້ງສາລີ ສຳເລັດກອງປະຊຸມໃຫຍ່ຄັ້ງທີ 3 ກອງປະຊຸມໃຫຍ່ຂອງສະມາຊິກພັກຂອງໜ່ວຍພັກທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງຜົ້ງສາລີ ຄັ້ງທີ 3 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 20 ພຶດສະພາ 2025 ນີ້ ທີ່ຫ້ອງປະຊຸມຂອງທະນາຄານດັ່ງກ່າວ, ໂດຍພາຍໃຕ້ການເປັນປະທານຂອງສະຫາຍ ສົມຫວັງ ສຸວັນນະຄຳ ເລຂາຄະນະພັກຮາກຖານທະນາຄານຜົ້ງສາລີ, ເລຂາໜ່ວຍພັກທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງຜົ້ງສາລີ. ເປັນກຽດເຂົ້າຮ່ວມມີສະຫາຍ ສັນຕິ ແກ້ວຍາຊານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີບັນດາສະຫາຍຄະນະຮັບຜິດຊອບກອງປະຊຸມຂັ້ນແຂວງ, ເລຂາໜ່ວຍພັກອ້ອມຂ້າງ, ຕົວແທນອົງການຈັດຕັ້ງມະຫາຊົນ, ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນກອງປະຊຸມ ສະຫາຍ ໄຊສົມແພງ ກິ່ງມາລາ ຮອງເລຂາໜ່ວຍພັກ ໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງສະຫາຍໄດ້ຍົກໃຫ້ເຫັນດ້ານດີຜົນງານທີ່ຕັ້ງໜ້າ, ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ. ຊຶ່ງໃນໄລຍະ 5 ປີຜ່ານມາ, ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງຄະນະພັກຂັ້ນເທິງ, ຄະນະໜ່ວຍພັກທະນາຄານການຄ້າຕ່າງປະເທດລາວສາຂາຜົ້ງສາລີ ໄດ້ເອົາໃຈໃສ່ນຳພາຊີ້ນຳທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ທາງດ້ານການເມືອງແນວຄິດ, ຄຸນສົມບັດສິນທຳປະຕິວັດຂອງສະມາຊິກພັກພະນັກງານ, ຕະຫຼອດຮອດການຈັດຕັ້ງປະຕິບັດວຽກງານວິຊາສະເພາະຂອງທະນາຄານຕາມທິດທາງນະໂຍບາຍລວມຂອງພັກ ແລະ ການຊີ້ນຳຂອງຂັ້ນເທິງຢ່າງບໍ່ຢຸດຢັ້ງ, ຊຶ່ງໄດ້ເຮັດໃຫ້ໜ່ວຍພັກມີຄວາມສະຫງົບ, ມີການຫັນປ່ຽນຢ່າງຕັ້ງໜ້າ ແລະ ມີການເຕີບໃຫຍ່ເຂັ້ມແຂງຢ່າງຮອບດ້ານ. ພ້ອມນີ້, ໜ່ວຍພັກທະນາຄານການຄ້າຕ່າງປະເທດລາວສາຂາຜົ້ງສາລີ ໄດ້ເອົາໃຈໃສ່ການສຶກສາອົບຮົມການເມືອງແນວຄິດ ເປັນບັນຫາສຳຄັນຕົ້ນຕໍ ແລະ ເປັນປັດໄຈຕັດສິນແຫ່ງການນຳພາທີ່ມີຫຼັກການຂອງພັກ. ໄດ້ນຳພາວຽກງານການເມືອງສອດຮອຍເຂົ້າໃນທຸກການເຄື່ອນໄຫວດ້ວຍຫຼາຍຮູບແບບ ແລະ ຫຼາຍວິທີການ, ເພື່ອເຮັດໃຫ້ສະມາຊິກພັກພະນັກງານສາມາດຮັບຮູ້ ແລະ ກຳແໜ້ນແນວທາງນະໂຍບາຍຂອງພັກ, ຂໍ້ກຳນົດກົດລະບຽບທີ່ປິ່ນອ້ອມຂອງວຽກງານທະນາຄານ. ທັງນີ້ກໍເພື່ອເຮັດໃຫ້ແນວຄິດການເມືອງຂອງພະນັກງານມີຄວາມໜັກແໜ້ນ, ມີຄວາມເຊື່ອໝັ້ນ ແລະ ປະຕິບັດຕາມແນວທາງຂອງພັກລັດ ແລະ ກົດລະບຽບພັກປະຊາຊົນປະຕິວັດລາວວາງອອກ. ນອກຈາກນີ້ກໍໄດ້ເອົາໃຈໃສ່ຊີ້ນຳ ແລະ ຈັດຕັ້ງປະຕິບັດວຽກງານວິຊາສະເພາະຂອງທະນາຄານ ມີຜົນສຳເລັດໃນຫຼາຍດ້ານ. ປັດຈຸບັນ, ໜ່ວຍພັກທະນາຄານການຄ້າຕ່າງປະເທດລາວສາຂາແຂວງຜົ້ງສາລີ ມີຄະນະພັກສອງສະຫາຍ, ສະມາຊິກພັກທັງໝົດ 18 ສະຫາຍ, ຍິງຫົກສະຫາຍ, ສຳຮອງສອງສະຫາຍ. ໃນນັ້ນ, ມີສະມາຊິກພັກທີ່ຂຶ້ນກັບໜ່ວຍພັກ ມີ 15 ສະຫາຍ, ຍິງຫົກສະຫາຍ, ສຳຮອງໜຶ່ງສະຫາຍ. 5 ປີຜ່ານມາ, ຄະນະໜ່ວຍພັກໄດ້ເອົາໃຈໃສ່ກໍ່ສ້າງມະຫາຊົນຮຽນສະໜັບສະໜູນໄດ້ຫົກສະຫາຍ, ຍິງສາມສະຫາຍ, ຮຽນກົດລະບຽບໄດ້ເກົ້າສະຫາຍ, ຍິງສີ່ສະຫາຍ, ຂະຫຍາຍສະມາຊິກພັກສຳຮອງໄດ້ເຈັດສະຫາຍ, ຍິງສາມສະຫາຍ ແລະ ເລື່ອນສະມາຊິກພັກສຳຮອງເປັນສະມາຊິກພັກສົມບູນໄດ້ເກົ້າສະຫາຍ, ຍິງຫົກສະຫາຍ. ນັບແຕ່ປີ 2020 ເປັນຕົ້ນມາ, ໜ່ວຍພັກໄດ້ຮັບການປະເມີນ ແລະ ຢັ້ງຢືນນາມມະຍົດເປັນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ສີ່ສະໄໝຕິດຕໍ່ກັນ, ໄດ້ຈັດປະເພດສະມາຊິກພັກປະເພດແຂງມີຈຳນວນ 65 ເທື່ອຄົນ, ທຽບໃສ່ແຜນການແຕ່ປີ ສາມາດປະຕິບັດໄດ້ 100 ສ່ວນຮ້ອຍ. ຈາກນັ້ນ, ຄະນະພັກຊຸດເກົ່າໄດ້ຜ່ານບົດສຳຫຼວດການນຳພາລວມຕະຫຼອດໄລຍະ 5 ປີຜ່ານມາ ແລະ ພ້ອມກັນຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມ. ຈາກນັ້ນ, ຄະນະພັກຊຸດເກົ່າໄດ້ຂຶ້ນກ່າວລາໜ້າທີ່. ພ້ອມນີ້, ບັນດາຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນ ປ້ອນບັດເອົາຄະນະໜ່ວຍພັກຊຸດໃໝ່, ຊຶ່ງມີຜູ້ສະໝັກຫ້າສະຫາຍ, ຍິງໜຶ່ງສະຫາຍ. ກອງປະຊຸມຄັ້ງປະຖົມມະລຶກເປັນເອກະພາບກັນ ຄັດເລືອກເອົາສະຫາຍ ສົມຫວັງ ສຸວັນນະຄຳ ເປັນເລຂາໜ່ວຍພັກ, ສະຫາຍ ໄຊສົມແພງ ກິ່ງມາລາ ເປັນຮອງເລຂາ, ສະຫາຍ ວຽງສອນ ແກ້ວອຸລາ ເປັນກຳມະການໜ່ວຍພັກ ທັງເປັນປະທານກວດກາໜ່ວຍພັກ ແລະ ສະຫາຍ ນາງ ຈັນສຸດາ ອາລີ ເປັນຮອງປະທານກວດກາພັກ, ພ້ອມທັງຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ໄປເຂົ້າຮ່ວມກອງປະຊຸມອົງຄະນະພັກແຂວງຕື່ມອີກ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ສັນຕິ ແກ້ວຍາຊານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ມີຄຳເຫັນໂອ້ລົມ ແລະ ຊີ້ນຳຕໍ່ກອງປະຊຸມ, ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະພັກ, ສະມາຊິກພັກພາຍໃນໜ່ວຍຍາດມາໄດ້ ໃນໄລຍະໜຶ່ງສະໄໝທີ່ຜ່ານມາ, ພ້ອມທັງເນັ້ນໜັກໃຫ້ເພີ່ມທະວີການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານລັດຖະກອນ, ພ້ອມທັງເຊື່ອມຊຶມມະຕິຄຳສັ່ງ, ກົດລະບຽບຕ່າງໆເປັນປົກກະຕິ. ຄະນະພັກຊຸດໃໝ່ຕ້ອງເປັນເຈົ້າການໃນການຊີ້ນຳນຳພາທຸກວຽກງານຮອບດ້ານ, ພ້ອມທັງເຕົ້າໂຮມຄວາມສາມັກຄີພາຍໃນໜ່ວຍພັກໃຫ້ເປັນປຶກແຜ່ນ, ສືບຕໍ່ຈັດຕັ້ງວຽກງານວິຊາສະເພາະຂອງຕົນໃຫ້ສຳເລັດ ແລະ ດີຂຶ້ນເທື່ອລະກ້າວ.